ໄລຍະ 5 ເດືອນຂອງປີ 2025 ປະກັນສັງຄົມເກັບເງິນເຂົ້າຄັງໄດ້ 600 ກວ່າຕື້ກີບ. ທ່ານ ພົງໄຊສັກ ອິນທາລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ລາຍງານເນື່ອງໃນໂອກາດທ່ານ ບຸນຕາ ເທບພະວົງ ກຳມະການຄະນະປະຈຳສະພາແຫ່ງຊາດ ກຳມາທິການວັດທະນະທຳສັງຄົມ ຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດລັດຖະທຳມະນູນ, ບັນດາກົດໝາຍ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນພັດທະນາຂະແໜງແຮງງານ ແລະ ສະຫວັດດີການສັງຄົມປີ 2025 ວັນທີ 28 ພຶດສະພາ 2025 ວ່າ ການຄຸ້ມຄອງ ແລະ ຈັດຕັ້ງປະຕິບັດງົບປະມານ ເຫັນວ່າມີຄວາມຄ່ອງຕົວດີ, ສາມາດຈັດຕັ້ງປະຕິບັດໄດ້ຕາມແຜນ ແລະ ທັນກັບກຳນົດເວລາໂດຍພື້ນຖານ. ໂດຍບັນດາຫົວໜ່ວຍວິຊາການອ້ອມຂ້າງກະຊວງ ກໍໄດ້ເອົາໃຈໃສ່ຈັດຕັ້ງປະຕິບັດລາຍຮັບລາຍຈ່າຍງົບປະມານ ແລະ ສະຫຼຸບການຈັດຕັ້ງປະຕິບັດບົນພື້ນຖານກົດໝາຍ ແລະ ລະບຽບການເງິນຢ່າງຮັດກຸມ. ປີ 2025 ເງິນປະກອບສ່ວນເຂົ້າຄັງປະກັນສັງຄົມທັງໝົດ 800 ຕື້ກວ່າກີບ. ໃນນີ້ ງົບປະມານພາກປົກກະຕິຫຼາຍກວ່າ 796 ຕື້ກີບ ແລະ ລາຍຮັບວິຊາການ 7 ຕື້ກວ່າກີບ. ຜ່ານການຈັດຕັ້ງປະຕິບັດໃນ 5 ເດືອນຂອງປີ 2025 ນີ້ ສາມາດປະຕິບັດໄດ້ 615.26 ຕື້ກີບ ເທົ່າກັບ 76.57% ຂອງແຜນການ. ແຜນພັດທະນາເສດຖະກິດສັງຄົມແຫ່ງຊາດປີ 2025 ໂດຍສະເພາະ ເຈັດຄາດໝາຍຂອງຂະແໜງການແຮງງານ ແລະ ສະຫວັດດີການສັງຄົມ ຕາມທີ່ໄດ້ກຳນົດໄວ້ໃນມະຕິກອງປະຊຸມສະພາແຫ່ງຊາດສະບັບເລກທີ 153/ສພຊ ລົງວັນທີ 12 ທັນວາ 2024 ເຊິ່ງມີຜົນສຳເລັດຫຼາຍດ້ານ ເປັນຕົ້ນ ພັດທະນາສີມືແຮງງານ ໃຫ້ກຳລັງແຮງງານຕາມຄວາມຕ້ອງການຂອງຕະຫຼາດແຮງງານໃນຮູບແບບຕ່າງໆໄດ້ທັງໝົດ 97,793 ຄົນ, ຍິງ 47,141 ຄົນ, ມະຕິສະພາ 8,000 ຄົນ, ຈັດຫາກຳລັງແຮງງານເຂົ້າສູ່ຕະຫຼາດແຮງງານພາຍໃນ ແລະ ຕ່າງປະເທດໄດ້ 95,721 ຄົນ, ຍິງ 50,536 ຄົນ, ຖືວ່າລື່ນແຜນການປີ. ອັດຕາການວ່າງງານຍັງສາມາດຮັກສາໄດ້ລະດັບ 2.4%, ຂະຫຍາຍການຄຸ້ມຄອງຫົວໜ່ວຍວິສາຫະກິດເພີ່ມໃໝ່ໄດ້ທັງໝົດ 421 ຫົວໜ່ວຍ, ມະຕິສະພາ 525 ຫົວໜ່ວຍ ແລະ ຂຶ້ນທະບຽນຜູ້ປະກັນຕົນໃໝ່ໄດ້ 19,361 ຄົນ, ມະຕິສະພາ 58,500 ຄົນ. ປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດປະຕິວັດຊາດປະຊາທິປະໄຕໃນສາມເປົ້າໝາຍບຸລິມະສິດປະຈຳງວດ 1 ປີ 2025 ໄດ້ 354 ທ່ານ, ຍິງ 30 ທ່ານ, ມະຕິສະພາ 691 ທ່ານ, ເປັນເງິນທັງໝົດ 6.99 ຕື້ກີບ. ເກັບກູ້ລະເບີດບໍ່ທັນແຕກອອກຈາກເນື້ອທີ່ທຳການຜະລິດ ແລະ ເຂດຊຸມຊົນ, ເຂດຈຸດສຸມການຜະລິດໄດ້ 929 ເຮັກຕາ, ແຜນການ 3,170 ເຮັກຕາ, ມະຕິສະພາ 7,500 ເຮັກຕາ ແລະ ທຳລາຍລະເບີດ 9,944 ໜ່ວຍ ແລະ ໂຄສະນາທີ່ມາ ແລະ ຜົນຮ້າຍຂອງລະເບີດບໍ່ທັນແຕກຕົກຄ້າງໃຫ້ຊຸມເປົ້າໝາຍໄດ້ 149 ບ້ານ, ແຜນການ 450 ບ້ານ.